ສະບາຍດີ ມື້ນີ້ຊິມາຣີວິວ H100 ດາວຕິກຕັອກແຫ່ງເມືອງຊຽງເງິນ ຫຼວງພະບາງ. ລົດລິກໃຫຍ່ເດີຄັນນີ້ເດີ ລົດທຳມາຫາກິນໄດ໋ນີ້ນະ ສາຍເປ້ສາຍແບກ ແບກທົ່ວປະເທດ. ຄືວ່າໄດ້ຂ່າວວ່າອອກລູກຕື່ມຄັນໜຶ່ງແລ້ວໄດ໋ນີ້. ເບິ່ງເດີ ຈື່ໜ້າຈຳຕາໄວ້ເດີ ລົດຄັນນີ້ເດີ. ເຫັນທາງໃດກໍທັກທາຍ. ເຄື່ອງເລດນີ້ ສ່ວນໃຫຍ່ເນາະ ເພິ່ນຈະຊື້ນຳເຮົາ ຕັ້ງແຕ່ນີ້ແຫຼະ ເລດໜ້າຜາກ ເລດກ້ານປັດນ້ຳຝົນ ເລດແກ້ມ ເລດແວ່ນຕານີ້ ເພິ່ນກໍຈັດນຳເຮົາເນາະ ຈັດນຳເຮົາ. ແຕ່ອັນນີ້ບໍ່ແນ່ໃຈ ອັນນີ້ບໍ່ໄດ້ເອົານຳອ້າຍເນາະ ເອົານຳອ້າຍຫວາ ເອົານຳອ້າຍ ແຕ່ອັນນີ້ບໍ່ແມ່ນ ອັນນີ້ບໍ່ໄດ້ຈັດນຳເຮົາ. ໂອ້ ອັນນີ້ໄດ້ປາດເດ້ເນາະ ມັນບໍ່ຖືກ. ອັນນີ້ກໍຈັດນຳເຮົາ ອັນນີ້ບໍ່ໄດ້ຈັດນຳເຮົາ ອັນນີ້ເອົາບ່ອນອື່ນ. ບັນທຸກໜັກເດ້ລົດຄັນນີ້ ສາຍອັນ ອີ່ຫຍັງເກາະ ສາຍາເຈົ້າພໍ່ກະຫຼ່ຳປີ ຕ່າງຜັກ ຕ່າງ ຍາມໝາກໂມກໍຕ່າງໝາກໂມ ຍາມຜັກກໍຕ່າງຜັກ. ແລ່ນອັນ ໄປລົງຕະຫຼາດຊຸມຊົນຫຼວງພະບາງ ລົດຄັນນີ້ນະ. ຊ່ວງນີ້ທາງກໍຊິຄ່ອນຂ້າງຍາກແດ່ ທາງຊຽງເງິນຄືເຮົາຮູ້ແຫຼະເນາະ. ເອົ້າ ໃຜເຫັນລົດຄັນນີ້ນຳທາງກໍສາມາດທັກທາຍໄດ້ເນາະ ເຈົ້າຂອງເພິ່ນເປັນຄົນອາລົມດີ ອັດທະຍາໄສດີ. ໂອເຄ ເອົາ ຈົບ.